ໄດ້ນົກເປົ່ານະ ນີ້ເບິ່ງ ນີ້ ປີ້ງນົກກອບໆ ນີ້ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ບ່າວພາງເຂົ້າປ່າອີກແລ້ວ ເຂົ້າປ່າກັບອ້າຍຮຽງສອງຄົນເນາະ. ຕອນນີ້ກະຮອດເຂດແລ້ວ ກຳລັງເດີນທາງ ເບິ່ງເຂົາເຈົ້າໃສ່ເບັດໃສ່ມອງນະ ຢາມມອງ ຢາມມອງ. ບັນຍາກາດຕອນເຊົ້າ ນີ້ຢາມເບັດ. ຮອດຮຽບຮ້ອຍແລ້ວ. ໂອ້ ສຽງຄໍກໍປ່ຽນ ເປັນດົນເທື່ອໜຶ່ງເຂົ້າປ່າ. ຮອດປ່າກໍໄດ້ຍິນສຽງນົກກະໂດກຮ້ອງເດ້ ແຊວໆຢູ່ ເພື່ອເຂົາເຈົ້າໄປຢາມມອງ. ສະບາຍດີອ້າຍຮຽງ. ສະບາຍດີພີ່ນ້ອງ. ຫຼໍ່ເນາະ. ໂອ້ ຫຼໍ່ອີ່ຫຼີ ເຂົ້າກ້ອງໃໝ່ເນາະ. ແມ່ນ. ມື້ນີ້ຫາຢູ່ຫາກິນພີ່ນ້ອງ ຟັງສຽງນົກ. ໂອເຄຢູ່ ເບິ່ງປ່າເຫັນສຽງນົກ. ຄັນເຮົາມາແຕ່ເຊົ້າຄັກເນາະ. ແມ່ນ ອັນນີ້ກໍເຊົ້າແລ້ວນີ້ ບໍ່ທັນແລງ. ແມ່ນ ຍັງບໍ່ທັນກິນເຂົ້າເຊົ້າ. ຕິດຕາມນຳກັນວ່າຊິໄດ້ຫຍັງມື້ນີ້ນະ. ສຽງນົກກະໂດກຮ້ອງ ສຽງນົກອັນນີ້ນະຮ້ອງ ມັນຕ້ອງມີໝາກໄຮນະ. ເຂົາເຈົ້າເຮັດບ່ອນເຂົາເຈົ້າຕັກນ້ຳນະ ຕັກນ້ຳກິນ. ນ້ຳອອກແຕ່ທຳມະຊາດເລີຍນ້ຳນີ້. ເຫັນນົກກະໂດກແລ້ວນີ້. ໂອ້ ໄກ່ປ່າອີກ. ໂອ້ ມີແນວກິນ. ກິນເທື່ອນີ້ພໍ ຄືຊິແມ່ນໜູຫວາຍເນາະ ກິນແບບນີ້. ໝາກກະດູກຫວາ? ແມ່ນ. ໄກ່ປ່າ. ແມ່ນ ແມ່ນກະແຕ ກະຮອກ ແລ້ວກະໜູຫວາຍ ໜູນ້ອຍ. ໄດ້ແລ້ວ ໄດ້ແລ້ວ ນີ້ ໄດ້ນົກເປົ່ານະ ນີ້ເບິ່ງ ບໍ່ແມ່ນນົກເປົ່າເດ້ ເບິ່ງຄືກັນກັບນົກເປົ່າ. ໂອ້ໂຫ ພໍ່ແມ່ພີ່ນ້ອງ ບອກບ່າວພາແດ່ເດີ ເບິ່ງສີຫົວນະ ຄືຫົວນົກເປົ່າ ແຕ່ເບິ່ງກະໂຕ. ໄດ້ສອງແຕ້ມແລ້ວ ຖ້າລຸ້ນນຳກັນອີກວ່າເຮົາຊິໄດ້ເພີ່ມອີກຫຼືບໍ່. ບໍ່ຮູ້ຈັກດອກຫຍັງມັນກິນນະ. ມື້ເຊົ້ານີ້ບ່ອນນີ້ມີທັງໄກ່ປ່າ ແລ້ວກະກະຮອກ ກະຮອກ ນົກ ເຂົ້າຫຼາຍອີ່ຫຼີ. ສຽງເຮືອເຂົາເຈົ້າ ວ່າບ່ອນນີ້ນະຕິດກັບແຄມເຊເລີຍນະ. ເອົາ ຖ້າຕິດຕາມອີກ ນີ້ນະ ບໍ່ຮູ້ຈັກແມ່ນຫຍັງອັນນີ້ນະ. ມັນເປັນດອກ ແລ້ວກໍເປັນໝາກພ້ອມ. ໂຕນີ້ຄືຊິສຸກແລ້ວ ຕາມມາຟັງ. ກະເລັວ ກະທ້ອນ ກະທ້ອນ. ໄດ້ເພີ່ມອີກ. ໄດ້ເພີ່ມສາມໂຕອີກ. ໄດ້ສາມໂຕ. ບ່າວພາງຫຼົກຂົນນົກຍັງບໍ່ເບິດຊ້ຳ. ໂຕນີ້ແລ້ວ. ຍັງບໍ່ຕາຍເດ້. ຖືກເອິກແຕ່ກໍບໍ່ຕາຍນະ. ນົກນີ້ຈັກນົກຫຍັງ ມັນຄືກັນກັບນົກກະໂດກເລີຍສີມັນ ແຕ່ຕ່າງຫົວ ຫົວ. ໄດ້ເພີ່ມອີກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໂຕ. ບັດນີ້ 13 ໄດ້ 20 ໂຕແລ້ວ. ໝານ ໝານ. ນັ້ນແຫຼະ ເຮັດກິນບໍ່? ຫາກິນເຂົ້າກ່ອນ. ປີ້ງເລີຍນັ້ນນະ. ວ່າຊິເຮັດລາບກໍບໍ່ຈັກຊິຫາກິນ ຫາຜັກຫາຫຍ້າ ມີແຕ່ປີ້ງຫັ້ນແຫຼະຢູ່ປ່າ. ໄດ້ເພີ່ມອີກແລ້ວ ນົກກະໂດກ. ນົກກະແທດເມື່ອກີ້ນີ້ນະ ຍິງນະ ຖືກ ຈັກມັນຄ້າງບ່ອນໃດ ນ້ຳກໍບໍ່ເຫັນ. ໄດ້ເພີ່ມອີກ ໄດ້ເພີ່ມຫົກໂຕອີກ ປະມານ 27 ໂຕລວມທັງເບິດ ແຕ່ກະເກັບບໍ່ເບິດນະ ຖືກບໍ່ຄັກ ຈັກມັນຄ້າງຫຼັງໃດ. ເຮົາກະຊິດັງໄຟກິນເຂົ້າ ຢາກເຂົ້າ 11 ໂມງແລ້ວຕອນນີ້. ໂອ້ ເຫັນຄົນມັນແລ້ວ ແຕ່ຍັງບໍ່ເຫັນກະໂຕນະ. ພຸ້ນ ນີ້ ມັນ ມານີ້ 28 ເປົາ. ລອງໄພລາມເດີ ໄພລາມປານ ເສຍຄວາຍ ບໍ່ມີຄວາຍ. ລະເຕົານີ້ມັນຢາປາດນີ້ເດີ ມັນລອຍນະ. ຈະລຳຫາຈານ ອັນນີ້ຫາດາວເຄາະເນາະ. ເອດະກີ ຕຽວ ມັນຈະເປີດລຳ ເປີດມື້ນັ່ງ ອັນນີ້ມັນນັ່ງໄປ. ໂອ້ຍ ຫຼຸດແລ້ວ. ຊິກິນຊ່ຳນີ້ແຫຼະ ໜຶ່ງ ສອງ ສາມ ສີ່ ຫ້າ ຫ້າໂຕນະ ນົກສີ່ ແລ້ວກະນົກເປົາພ້ອມ. ໂຕນີ້ກະຊິຝາກຄົນທາງບ້ານແຫຼະ. ທາງຜູ້ສາວບໍ່? ມັນນົກໃຫຍ່ແຄ່ນີ້ເນາະ. ອັນນີ້ກະໃຫຍ່ສຸດແລ້ວ ນົກກະຫຼິວ. ແມ່ນລູກມັນແມ່ນນະ. ແມ່ນ ໂຕແມ່ເບິດ. ຈາມບໍ່? ນົກນ້ອຍຈາມ ນົກໃຫຍ່ປີ້ງ. ຄັນຈາມຢ້ານບໍ່ສຸກ. ແມ່ນ ນົກເປົາຄັນຈາມບໍ່ສຸກ ເພາະວ່າມັນໃຫຍ່. ຄືຊິໄດ້ກິນຮອດ 1 ໂມງເນາະ. ວ່ານັ້ນແຫຼະ ບໍ່ເປັນຫຍັງ ປົກກະຕິ ຢູ່ປ່າ. ນັ້ນແຫຼະ ເຕືອນເດີ. ດູບໍ່ ທັນຢູ່ ຢາແຊງຢູ່ ບໍ່ທັນດູ. ບໍ່ກລ້າໂຕ ບໍ່ໄດ້ ກ່ອນມາຢູ່ບໍ່ດອກ ຕຽບ ລໍກະຢາວ ລັດອໍລິ. ແຕ່ຈີນໄດ້ແຈ່ມເຍອະເຍອະເລີຍ. ນີ້ ສຸກແລ້ວນີ້. ມາເດີພີ່ນ້ອງ ມາ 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 ມາກິນເຂົ້ານຳກັນ. ບັດນີ້ກໍຍາກແນ່ນັ່ງ ຕີນເປົ່າ ຈີກເອົາໂລດ ເບິ່ງນີ້. ແຈ່ວຕຳມາແຕ່ເຮືອນ. ມາ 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 ມາ. ໂອ້ ເຜົາ ເຜົາເລີຍ. ກິນເຂົ້າ 12 ໂມງປາຍ. ມັນເນາະ. ຄົມຄັກອີ່ຫຼີໄຂ່ມັນ. ໄຂ່ນົກຕິ. ມາເດີ ມາກິນນຳກັນນີ້ ປີ້ງນົກກອບໆນີ້. ມື້ນີ້ພາດຫຼາຍເນາະ. ພາດຫຼາຍດີ ຍອມຮັບ. ຖ້ວຍກໍບໍ່ໄດ້ເອົາມາ. ຕັ້ງກໍເອົາຜົງລິດມາດ້ວຍ. ກຳມອນໄປປ່າຢູ່ໄປ. ອຽນເອົາວ່າມັນຕະກັດຕະນາ ອັນກົວ ມັນຈະເປ້ປະມານເນາະ ຍຸອັນ ປະມານ ແມ່ນຍຸອັນ ຍຸອັນກັນນະ. ເບິນ 60 ກວ່າ ກວ່າ ດຳ 60 ປາຍ ກວ່າລະ 64 ກວ່າໄປ. ເກີນໃນບໍ່ຊວນໃຫ້ດາວມາໃຫ້ ເອົາແຕ່ເກມໄປຊ່ຳກັນ. ກິນເຂົ້າອີ່ມຮຽບຮ້ອຍແລ້ວ ເຮົາກະຊິໄປດັກບ່ອນເກົ່ານະ ພໍໄດ້ນົກສາມສີ່ໂຕກະຊິກັບເລີຍ. ມື້ນີ້ບໍ່ໄດ້ໄປນອນ ຢູ່ບ້ານກະ ໂອ້ຍ ບໍ່ໄດ້ເຮັດຫຍັງ ຮ້ອນ ເລີຍແບບຢູ່ແຖວປ່າ ອາກາດເຢັນ ແລ້ວກະມີລົມພ້ອມ. ເອົ້າ ຈັ່ງໃດກະຖ້າຕິດຕາມອີກວ່າເຮົາຊິໄດ້ເພີ່ມອີກຫຼືບໍ່ນະ. ພໍ້ງູແລ້ວ ບໍ່ຮູ້ຊື່ຫຍັງນະ ງູນີ້ ເບິ່ງນະ ສີມັນເຫຼືອງ ເບິ່ງເອົານີ້. ໂອ້ ໃຜຮູ້ ພໍ່ແມ່ພີ່ນ້ອງ ຄອມເມັນບອກບ່າວພາງເດີ. ເບິ່ງ ຢູ່ແຄມທາງໂລດ ເຫັນຫົວມັນ ຫົວກໍເຫຼືອງຄັກ. ມັນຊິໄປແລ້ວນີ້. ຫົວມັນນະ ໄປເປັນຕາຢ້ານອີ່ຫຼີ. ນົກກະລິວນະ ນົກກະລິວ ນົກກະໂດກ. ມື້ກີ້ນີ້ຄືຊິແມ່ນນົກເປົ້າແຫຼະ ມັນບິນອອກ. ມັນ ບ່າວພາງກຳລັງຍ່າງ ພໍດີເຫັນມັນບິນອອກ. ນົກກະລິວ ແບບນີ້ແຫຼະ ບໍ່ມີປືນ ເຫັນແຕ່ນົກນີ້ຕິດໆໂລດ. ຄັນມີປືນ ໂອ້ ນົກກໍສະຫຼາດ. ເງິນທີ່ເຫຼືອ ບ່າວພາງຮັບເຄື່ອງທີ່ຜູ້ໃຫຍ່ໃຈບຸນ ພິ່ນຝາກມາໃຫ້ບ່າວພາງລ້ານໜຶ່ງ. ບ່າວພາງກະເຮັດປືນນະ ໃຫ້ເຂົາເຈົ້າເຮັດປືນ ປະມານມື້ອື່ນມື້ຮືນີ້ກະໄດ້ແລ້ວປືນບ່າວພາງນະ. ບ່າວພາງໃຫ້ເຂົາເຮັດ 700,000 ນະ. ເງິນຜູ້ໃຫຍ່ໃຈບຸນເພິ່ນເອົາໃຫ້ບ່າວພາງຍັງເຫຼືອແຕ່ 100,000 ກີບຫັ້ນເດນີ້ ກະຊິຊື້ອຸປະກອນການອອກປ່າ. ຕົກແລ້ວ. ໄດ້ອີກແລ້ວ ໂຕແລກ. ໄດ້ແລ້ວ ໄດ້ນົກກະໂດກໂຕທີສອງ. ເບິ່ງນີ້ນະ. ລົມ ນົກບໍ່ຢາກເຂົ້າປານໃດ ແຕ່ເຫັນຢູ່ ນົກເຂົ້າ ມັນເຂົ້າບ່ອນນີ້ກີ້ນີ້. ໄດ້ເພີ່ມອີກ ໄດ້ເພີ່ມສອງໂຕນະ. ສອງໂຕ. ມັນມີສອງນະ ສີ່. ລຸ້ນນີ້ວ່າເຮົາຊິໄດ້ຈັກໂຕນະ. ເບິ່ງລົມແຮງອີ່ຫຼີ ລົມແບບນີ້ນະ ຄັນເຮົາເມືອ ຄືວ່າອັນຕະລາຍແຫຼະ. ເຮືອກະບໍ່ໄດ້ໃຫຍ່ປານໃດ ແລ້ວກະຢູ່ລຸ່ມນະ ລົມແຮງ. ແຖວນີ້ກະຄືວ່າລົມແບບນີ້ນະ ນ້ຳບໍ່ກວ້າງປານໃດ ກະທຳມະດາຢູ່. ຫາກິນມື້ນີ້ຄືວ່າໂອເຄແລ້ວພໍ່ແມ່ພີ່ນ້ອງ ກະພໍໄດ້ຢູ່ ໄດ້ປະມານ 28 ໂຕນະ. ເຮົາກິນກະປະມານສີ່ໂຕ ສີ່ໂຕຫ້າໂຕ ປະມານນີ້ແຫຼະ ເຮົາກິນ ຄືວ່າໂອເຄຢູ່. ຜົນງານຕອນເຊົ້າມື້ນີ້ໄດ້ຫຼາຍ ແຕ່ກະນ້ອຍນະ. ນົກກະຫຼິວຫຼາຍກວ່າໝູ່ ນົກໃຫຍ່ບໍ່ຢາກເຂົ້າປານໃດ. ຄັນເຮົາມາຕອນເຊົ້າກະໄດ້ ອັນນີ້ເຮົາມາຮອດພີ້ກະ 7 ໂມງແລ້ວ ດີກະຮອກນົກກະພາກັນອອກແລ້ວ. ເອົ້າ ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ. ກ່ອນອື່ນກະຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ຍັງເປັນກຳລັງໃຈບ່າວພາງຄືເກົ່າ. ຄລິບໜ້າກະພໍ້ກັນໃໝ່. ບາຍບາຍ.